ມາຢູ່ໃນໝູ່ບ້ານນີ້ກໍຕ້ອງໄດ້ເຫັນໝາກກະບົກເຂົາເຈົ້າ. ຟືນນະ ຟືນທີ່ເຂົາເຈົ້າຫາງ່າຍຢູ່ ຄົກທີ່ເຂົາເຈົ້າຫຼໍ່ດ້ວຍປູນເດ້. ຊົ່ວໂມງນີ້ນະ ເຂົາເຈົ້າຈະເກືອໝູເກືອໄກ່ນີ້ແຫຼະ. ແຕ່ວ່າເຮືອນເປັນເຮືອນຫຼັງໃຫຍ່ໆ ນະ ກຳລັງປ່ອຍນ້ຳມັນເລີຍ. ພໍ່ເຖົ້າເພິ່ນກຳລັງເຮັດອັນນີ້ນະ ກະເຣຍນະ ພາສາບ່າວເຄວ່າກະເຣຍເດ້ທຸກຄົນເອີຍ. ເອົາ ທຸກຄົນເອີຍນະ ກໍໄດ້ຮອດໝູ່ບ້ານເຂົາເຈົ້າແລ້ວເນາະທຸກຄົນເອີຍ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງທຸກຄົນເອີຍນະ. ຕອນນີ້ມາຢູ່ທີ່ໝູ່ບ້ານປະຈະຕຽນ ເມືອງນອງ ແຂວງສະຫວັນນະເຂດ ທຸກຄົນເອີຍນະ. ໄດ້ຂີ່ມໍເຕີໄຊເດີນທາງມາຮອດໝູ່ບ້ານນີ້ແລ້ວທຸກຄົນເອີຍ ໄດ້ມາກັບໝູ່ບ່າວສາລີຫັ້ນນະທຸກຄົນເອີຍ. ແຕ່ວ່າຕອນນີ້ນະຝົນຕົກທຸກຄົນເອີຍນະ ກໍໄດ້ມາພັກຢູ່ຮ້ານ ຫຼືວ່າຢູ່ເຮືອນອ້າຍເພິ່ນນີ້ນະ ຕ້ອງໄດ້ພັກຢູ່ນີ້ ເພາະວ່າຕອນນີ້ຝົນກຳລັງຕົກເລີຍທຸກຄົນເອີຍ. ຕອນນີ້ເວລາກະ 16 ໂມງເກືອບເຄິ່ງນະ ຫຼືວ່າ 4 ໂມງເຄິ່ງໆຫັ້ນແຫຼະທຸກຄົນເອີຍ. ໄດ້ພາໝູ່ມາທ່ຽວຊົມໃນໝູ່ບ້ານຕອນແລງ ມີໝູ່ຄົນໜຶ່ງພາມາທ່ຽວຊົມທຸກຄົນເອີຍ. ໄປແຕ່ນ້ອຍນີ້ນະ ພັກໃນດູນເຈີເຕົ້າຢູ່ເມຍ. ທຸກຄົນເອີຍ ໄດ້ພັກຢູ່ເຮືອນອ້າຍເພິ່ນຢູ່ຈຸດນີ້ ຝົນຕົກເຮົາກໍຕ້ອງໄດ້ຫຼົບຢູ່ນີ້ນະ. ອ້າຍເພິ່ນມາກະແຕ່ໃສ່ບອກໃສ່ເບັດອີ່ຫຍັງຕ່າງໆນະ. ໝູ່ບ້ານເຂົາເຈົ້ານີ້ຢູ່ຕິດກັບແຄມທາງເລີຍ ກະເຮົາຕ້ອງໄດ້ເອີ້ນວ່າໝູ່ບ້ານທີ່ຕິດແຄມທາງນະ ແຄມທາງຢູ່ໃນກາງບ້ານເລີຍທາງທຸກຄົນເອີຍ. ຍ່າງໄປກ່ອນນະ ຄືບ່າວສາລີ ແລະກະບ່າວພາງນະ. ອັນນັ້ນຄືຊ່ອງຢູທູບສາຍລຸຍປ່ານະທຸກຄົນເອີຍ. ອັນນີ້ຄືເຮືອນຊານລານແປນເຂົາເຈົ້າທຸກຄົນເອີຍ ແບບນີ້ແຫຼະ ມີງົວມີຫຍັງ. ໂອ້ ສຽງລົດສຽງຫຍັງຊົນລະວົນຢູ່ນະທຸກຄົນເອີຍ. ຕອນນີ້ກະຕອນແລງໆທຸກຄົນເອີຍນະ. ດີແຕ່ໝູ່ບ້ານເຂົາເຈົ້າມີສາຍໄຟ ແຕ່ວ່າມັນຍັງເປັນໝູ່ບ້ານດັ້ງເດີມເລີຍກໍວ່າໄດ້ນະທຸກຄົນ. ເຮົາຈະຫຼຽວເຫັນກົກໝາກມ່ວງ ກົກໝາກຂາມອີ່ຫຍັງ. ເຂົາເຈົ້າຍ່າງໄປກ່ອນນະ ຝົນກຳລັງຕົກຕອນນີ້ ເຮົາຕ້ອງໄດ້ມຸ່ງໜ້າລຸຍສາຍຝົນນະທຸກຄົນ. ມີໝູ່ຄົນໜຶ່ງມາສົ່ງ ມາທ່ຽວຊົມໃນໝູ່ບ້ານ ກໍຄືບ່າວພາງນະທຸກຄົນເອີຍ. ຊ່ອງຢູທູບສາຍລຸຍປ່າ ທຸກຄົນເອີຍ. ໂອ້ ອັນນີ້ຄືຮົ້ວນະ ຮົ້ວເຂົາເຈົ້າເຮັດສວນຕິດໆກັບແຄມເຮືອນເລີຍທຸກຄົນເອີຍ. ໂອ້ ນະ ແລ້ວກໍເຂົາຈະເຮັດສວນຕິດກັບແຄມທາງເລີຍ ປະມານນັ້ນທຸກຄົນເອີຍ. ອັນນັ້ນງົວເອື້ອຍເພິ່ນ ເຂົາເຈົ້າຈະຜູກຢູ່ໃນຕາລາງເຮືອນນະ. ສະບາຍຢູ່ມັນຢູ່ທຸກຄົນເອີຍ. ໂອ້ ໝາກກະບົກທຸກຄົນເອີຍ. ອັນນີ້ຄືມາຢູ່ໃນໝູ່ບ້ານນີ້ກໍຕ້ອງໄດ້ເຫັນໝາກກະບົກເຂົາເຈົ້າ. ຖ້າວ່າແດດແຮງກໍອາດຈະກິນງ່າຍຢູ່ເດ້ທຸກຄົນເອີຍ ເຂົາເຈົ້າໄດ້ຕາກໄວ້ນະ. ອັນນີ້ແມ່ນຟືນນະທຸກຄົນເອີຍ. ມັນກະຄືກັນເລີຍກັບໝູ່ບ້ານທີ່ຫຼາຍໆໝູ່ບ້ານທີ່ບ່າວເຄເຄີຍຖ່າຍນະ ມັນກະຄືກັນເລີຍ. ຟືນນະ ຟືນທີ່ເຂົາເຈົ້າຫາງ່າຍຢູ່ ໝູ່ບ້ານເຂົາເຈົ້າກະອາດຈະຫາຟືນງ່າຍຢູ່ທຸກຄົນເອີຍ ຕາມເບິ່ງນະ. ແຕ່ວ່າເຮືອນຊານລານແປນກະນີ້ແຫຼະ ຊົງນີ້ແຫຼະທຸກຄົນເອີຍ. ບາງຫຼັງຄາກະມັນຍັງຊົງເກົ່າຊົງເດີມທຸກຄົນນະ. ຕອນນີ້ມີໝູ່ຄົນໜຶ່ງຫັ້ນແຫຼະ ບ່າວພາງພາທ່ຽວຊົມໝູ່ບ້ານທຸກຄົນເອີຍ. ໂອ້ ຕ້ອງໄດ້ລຸຍທ່ຽວບ້ານໃນຊ່ວງສາຍຝົນ ທຸກຄົນເອີຍ. ອັນນີ້ຄືຄົກທີ່ເຂົາເຈົ້າຫຼໍ່ດ້ວຍປູນເດ້. ອັນນີ້ເປັນຄັ້ງແລກເລີຍທີ່ໄດ້ເຫັນທຸກຄົນ. ງາມຫຼາຍ ເຂົາເຈົ້າເຮັດໂດຍສີມືເຂົາເຈົ້າເອງນະ ເຂົາເຈົ້າຫຼໍ່ໂດຍປູນ ປະສົມປູນອີ່ຫຍັງນັ້ນນະ ໂຄດໜັກເລີຍເດ້ທຸກຄົນເອີຍ. ໂອ້ ຫຼັກໆທີ່ບໍ່ຄວນພາດ ມັນຕ້ອງມີກີ້ມີຫຍັງເດ້ນະ ກີ້ເຂົາເຈົ້າຕຳຫູກ. ແຕ່ວ່າຊ່ວງນີ້ນະ ຕອນແລງແລ້ວເຂົາເຈົ້າຈະພັກຜ່ອນນະ ເຮັດວຽກອື່ນທຸກຄົນເອີຍນະ. ເຈົ້າຕຳຫູກຕຳຫຍັງແຖວນີ້ນະ. ເຂົາຈະເຮັດຊີ້ນຈຸກນະ. ອັນນີ້ຄືຖ້າເຂົ້າມາໃນໝູ່ ໝູ່ບ້ານຊົນເຜົ່າມັງກອງ ກໍເຮົາອາດຈະເຫັນອັນນີ້ແຫຼະທຸກຄົນເອີຍ ອາດຈະເຫັນກີ້ເຫັນຫຍັງແຫຼະ. ນີ້ຄືເຮືອນຊານເພິ່ນ ກອງຟືນນະທຸກຄົນເອີຍ. ເຮົາບໍ່ຄວນພາດສາຍຕາ ກໍຄືກອງຟືນນັ້ນແຫຼະ ຫຼາຍໆຢູ່ ຜູ້ ບໍ່ໂຕ ສິ່ງທີ່ເຮົາບໍ່ຄ່ອຍຈະເຫັນກໍຄືຜູ້ສາວນະ ຫຼຽວໄປທາງໃດກໍບໍ່ຄ່ອຍຈະເຫັນຜູ້ສາວ. ນີ້ຄືສາລີ ໝາກສາລີ ເຂົາເຈົ້າເອົາໄວ້ເຮັດແນວພັນມັນທຸກຄົນເອີຍ. ເຂົາເຈົ້າຍ່າງໄປກ່ອນນະ ກຳລັງ ມັນຍັງເປັນໝູ່ບ້ານດັ້ງເດີມເລີຍກໍວ່າໄດ້. ທຸກຄົນສັງເກດອັນນີ້ ກົກໝາກມີ່ ກໍຖືວ່າກົກໝາກມີ່ເປັນກົກທີ່ໃຫຍ່ທີ່ສຸດ ແລະ ເປັນກົກທີ່ເກົ່າແກ່ດັ້ງເດີມນະ. ໝູ່ບ້ານເຂົາເຈົ້າບາງຫຼັງຄາເຮືອນກໍເປັນໝູ່ບ້ານດັ້ງເດີມເດ້ທຸກຄົນເດ້. ໂອ້ ທຸກຄົນເອີຍ ມາຮອດເຮືອນເຂົາເຈົ້າກໍຍັງເຫັນຄືເກົ່ານີ້. ຄົກທີ່ເຂົາເຈົ້າເຮັດເອງເດ້. ເຂົາເຈົ້າປະສົມປູນມາແລ້ວເຂົາເຈົ້າເຮັດ ໂຄດຄັກເລີຍທຸກຄົນ ໂຄດມັນ ແລະກໍໂຄດຄັກພ້ອມ. ຄົກທີ່ເຂົາເຈົ້າເຮັດເອງນະ ມັນຕ້ອງເຮັດງ່າຍໆເລີຍ. ມີໂຮງເຮັດໄດ້ນີ້ເດ້ນະ ເຂົາເຈົ້າເຮັດປະສົມປູນມາ. ທຸກຄົນເອີຍ ສິ່ງທີ່ບໍ່ຄວນພາດກໍຄືຟືນນີ້ແຫຼະທຸກຄົນເອີຍ. ຫຼຽວໄປຫຼັງຄາເຮືອນໃດກໍເຮົາຕ້ອງໄດ້ເຫັນຟືນນີ້ແຫຼະ. ນີ້ເຕັມຫຼັງຄາເຮືອນເລີຍ. ບໍ່ແມ່ນຫຼັງຄາດອກ ເຂົາມ້ຽນໄວ້ຢູ່ອັນນ່າ ປະລາງເຮືອນທຸກຄົນນະ. ເປັດໄກ່ເຂົາເຈົ້າ. ຄືວ່າຫັ້ນແຫຼະທຸກຄົນເອີຍ ສິ່ງທີ່ເຮົາບໍ່ຄ່ອຍຈະເຫັນກໍຄືອັນນ່າ ຜູ້ສາວທຸກຄົນເອີຍ. ຜູ້ສາວນະເຮົາບໍ່ຄ່ອຍຈະເຫັນ ແຕ່ວ່າເຮົາກໍຕ້ອງລຸຍສາຍຝົນມາທ່ຽວຊົມໃນໝູ່ບ້ານເລີຍນະ. ວິດີໂອນີ້ເປັນວິດີໂອທີ່ແປກໆເລີຍ ຕ້ອງລຸຍສາຍຝົນເລີຍທຸກຄົນນະ. ເອົາ ກຳລັງຍ່າງເລີຍຕອນນີ້. ເອົາ ໂອ້ ເຂົາເຈົ້າຕຳຫູກນະ ເຮົາຈະເຫັນອັນເກືອບທຸກຫຼັງຄາເຮືອນເລີຍ ເຂົາເຈົ້າຕຳຫູກທຸກຄົນເລີຍ. ນີ້ ມາຮອດເຮືອນກໍຈະເຫັນອີກນະ ຄົກເຮົາຈະເຫັນອີກ. ແມ່ນສວນຜັກສວນຫຍັງເຂົາເຈົ້າ. ໂອ້ ທາງພຸ້ນອາດຈະແມ່ນຜູ້ສາວແລ້ວ ທາງພຸ້ນ ເຂົາເຈົ້າມາແຕ່ໄປຫາຢູ່ຫາກິນນີ້ແຫຼະ ອາດຈະແມ່ນແຫຼະທຸກຄົນ. ເອົາ ທຸກຄົນເອີຍ ກອງຟືນກອງໄຟນະ ກອງຟືນນະ ຫຼາຍໆຢູ່. ເດີ ເບຍ ເພິ່ນມາແຕ່ໄປຫາຈີ່ຫຼໍ່ເລີຍ. ຊົ່ວໂມງນີ້ນະ ເຂົາເຈົ້າຈະເກືອໝູເກືອໄກ່ນີ້ແຫຼະ ເກືອໝູເກືອເປັດເກືອໄກ່ນະທຸກຄົນເອີຍ. ແຕ່ວ່າເຂົາເຈົ້າເກືອຢູ່ໃນຕີນລົດ ເຂົາເຈົ້າປາດຕີນລົດງ່າຍແບບນີ້ນະ ໂວ້ງໝູເຂົາເຈົ້າຕຸ້ຍເລີຍນະ. ກອງຟືນນະອາດຈະເຕັມເລີຍ ອາດຈະເກືອບທຸກຫຼັງຄາເລີຍສຳລັບກອງຟືນນະທຸກຄົນ. ທຳໄມມັນຍາງມາ ມາດູເຂົາຊິ. ເຂົາເຈົ້າມານັ່ງຫຼິ້ນໂທລະສັບຢູ່ໃນນີ້ເດ້ທຸກຄົນ. ໂອ້ ນ້ອງເພິ່ນນະ. ຢູ່ເຮືອນເຂົາເຈົ້ານີ້ມີກີ້ຫຼາຍ ສອງສາມກີ້ຢູ່ເຂົາເຈົ້າ. ນີ້ ອັນນີ້ກໍແມ່ນ ອັນນີ້ກໍແມ່ນນະ. ໂອ້ ກະມອດວ່າແນ່ບໍ່ ວ່າ ເອົາ ກຳລັງຍ່າງໄປຕອນນີ້ທຸກຄົນເອີຍ ກຳລັງຍ່າງໄປທ່ຽວຊົມໃນໝູ່ບ້ານນີ້ແຫຼະ. ອຸ້ຍ ໂອ້ ເຈົ້າຖິ່ນເພິ່ນນະທຸກຄົນ. ເອົາ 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 ເພິ່ນບໍ່ເຄີຍເຫັນ. ເອົາ ເອົາ ກຳລັງຍ່າງໄປໃນໝູ່ບ້ານເລີຍ. ອ່ະ ພັກບ່ອນອັນນັ້ນຈຸດໜຶ່ງທຸກຄົນເອີຍ. ເຂົາເຈົ້າຈະເກືອໝູເກືອເປັດນະ ຊ່ວງຕອນແລງຊົ່ວໂມງນີ້ນະທຸກຄົນ. ນີ້ແຫຼະ. ເອົ້າ ໝູບ່າວເຂຢູ່ໃສ? ເຂົາເຈົ້າອັນນັ້ນຍ່າງໄປກ່ອນເລີຍ ທຸກຄົນເອີຍ. ຜູ້ເຂົາເຈົ້າ ເປັນໝູ່ບ້ານອີກໝູ່ບ້ານໜຶ່ງ ເປັນໝູ່ບ້ານທີ່ກວ້າງທີ່ສຸດນະທຸກຄົນເອີຍ ຢູ່ໃນເມືອງນອງ ແຂວງສະຫວັນນະເຂດ. ເປັນໝູ່ບ້ານປະຈາຕຽນນະ ຈະຂໍຢ້ຳເລີຍ. ຝົນກຳລັງຕົກເລີຍຕອນນີ້ ເປັດໄກ່ກໍຈະອອກຫາກິນນະທຸກຄົນ ຫາຢູ່ຫາກິນແບບງ່າຍໆເລີຍນະ. ນີ້ແຫຼະທຸກຄົນເອີຍ ໝູ່ບ້ານເຂົາເຈົ້ານີ້ ສິ່ງທີ່ແປກທີ່ສຸດກໍຄືກອງຟືນບໍ່ອຶດນະ. ສຳລັບກອງຟືນນະບໍ່ອຶດເລີຍ ຫຼຽວໄປທາງໃດກໍເຮົາຕ້ອງເຫັນກອງຟືນນີ້ແຫຼະ. ເຂົາເຈົ້າປະບ່ອນນັ້ນບ່ອນນີ້ ບາງຫຼັງຄາເຮືອນກໍຈະກອງໄວ້ເຕັມຫຼັງຄາເຮືອນເລີຍ. ທຸກຄົນເອີຍ ແປກໆນະ ເຮົາບໍ່ຄ່ອຍຈະເຫັນຜູ້ສາວເລີຍ ວິດີໂອນີ້ນະທຸກຄົນ ມັນບໍ່ຄ່ອຍຈະມີຜູ້ສາວ ໝູ່ບ້ານເຂົາເຈົ້າ. ອັນນີ້ຄືອາດຈະແມ່ນຊົນບ້ານ ຫຼືວ່ານອກໆບ້ານນະ. ເອົາ ທຸກຄົນເອີຍ ໄດ້ພັກຢູ່ນີ້ແປັບໜຶ່ງນະ. ໂອ້ ໄດ້ຍ່າງທ່ຽວຊົມໃນໝູ່ບ້ານເຂົາເຈົ້າທຸກຄົນເອີຍ ໄດ້ເຫັນສວນກ້ວຍສວນຫຍັງເຂົາເຈົ້າໄດ້ປູກນະ. ນີ້ແຫຼະທຸກຄົນເອີຍ ເປັນໝູ່ບ້ານຊົນນະບົດ ຊົນເຜົ່າບຣູມັງກອງເລີຍກໍວ່າໄດ້ ເປັນຊົນເຜົ່າດຽວກັນກັບບ່າວເຂເລີຍນະທຸກຄົນເອີຍ. ອ່ະ ທຸກຄົນເອີຍ ກຳລັງຍ່າງ ຕອນນີ້ກໍ 16 ໂມງ ຫຼືວ່າເກືອບ 17 ໂມງນະ. ໝູ່ບ່າວເຂກໍອາດຈະຍ່າງໄປກ່ອນເລີຍກໍວ່າໄດ້ທຸກຄົນເອີຍ. ເປັນເຮືອນຊານຊົງເກົ່າຊົງເດີມກໍຍັງມີຢູ່ນະ. ນະ ສິ່ງທີ່ຫຼາຍທີ່ສຸດກໍຄືຟືນ ຟືນດັງໄຟຢູ່ໃນໝູ່ບ້ານເຂົາເຈົ້າ. ຫຼຽວໄປຢູ່ໃນຕາລາງເຮືອນໃດກໍເຮົາຕ້ອງໄດ້ເຫັນນະ. ແລ້ວກໍສິ່ງທີ່ເຮົາບໍ່ຄ່ອຍຈະເຫັນກໍຄືຜູ້ສາວທຸກຄົນເອີຍ ບໍ່ຄ່ອຍຈະເຫັນເລີຍ. ຍ່າງຜ່ານໄປເກືອບຮອບໝູ່ບ້ານກໍບໍ່ຄ່ອຍຈະເຫັນຜູ້ສາວນະ. ແບບສຽງເພງສຽງຫຍັງກໍມັນອາດຈະງຽບໆແດ່. ອຸ້ຍ ສຽງລົດ. 16 ໂມງເກືອບເຄິ່ງແລ້ວ ເຂົາເຈົ້າຈະເປີດດອກຟອກດອກໄຟນະ. ນີ້ ເສົາເຮືອນໄດ໋ທຸກຄົນ ເສົາເຮືອນກໍມັນຍັງມີ. ນັ່ງຢູ່ພຸ້ນເລີຍ ຍາວເຮ. ເຂົາເຈົ້າໄດ້ເກືອໝູເກືອໄກ່ຕອນແລງນະ. ນີ້ແຫຼະ ໂອ້ຍ ໄປທາງໃດກໍເຮົາຕ້ອງໄດ້ເຫັນຟືນເຫັນຫຍັງນີ້ແຫຼະທຸກຄົນເອີຍ. ງົວກິນຫຍ້າກິນຫຍັງນີ້ແຫຼະ ຕອນແລງນະ. ງົວຄວາຍເຂົາເຈົ້າກໍຍັງບໍ່ທັນໄດ້ຜູກໄດ້ມັດເຖິງຫຼັກເຖິງຄອກທຸກຄົນເອີຍ ມັນຍັງບໍ່ທັນໄດ້ຮອດເວລານະ 16 ໂມງ. ບາງທີເຂົາເຈົ້າຈະປ່ອຍປະໄວ້ແບບນີ້ແຫຼະ ຈົນຮອດກາງຄືນເລີຍນີ້. ງົວກໍເປັນງົວທີ່ຕຸ້ຍເລີຍນະທຸກຄົນ. ມັນເຫັນກໍມັນບໍ່ເຫົ່ານະ ເຈົ້າຖິ່ນເພິ່ນ. ກອງຟືນນະ ກອງຟືນນະທຸກຄົນເອີຍ. ງົວກະມັນຈະຫຼົບຝົນຢູ່ໃນຕາລ່າງເຮືອນເລີຍ. ໂອ້ຍ ບໍ່ຄວນຜາດສາຍຕາ ຄືກີ່ບ່ອນເຂົາເຈົ້າຕຳຫູກຫຼາຍທີ່ສຸດເລີຍເດ້ທຸກຄົນເອີຍ. ຕອນນີ້ກໍເກືອບມາຮອດ 15 ໂມງ ເອົ້າ ຊິຮອດ 17 ໂມງແລ້ວນະ ເກືອບຊິຮອດ 17 ໂມງແລ້ວຕອນນີ້. ທຸກຄົນເອີຍ. ເຂົ້າຕາລ່າງເຮືອນເຂົາເຈົ້າ ມັນເປັນຊີ້ນໝົກຄືກັນເດ້ ເຂົາເຈົ້າເຮັດ. ໂອ້ ອັນນີ້ກໍຊີ້ນໝົກ ງາມຫຼາຍ ເຂົາເຈົ້າເຮັດນະ. ເຮົາຈະເຫັນທຸກໆຫຼັງຄາເລີຍ ເກືອບທຸກຫຼັງຄາເລີຍ ສຳລັບເຂົາເຈົ້າຕຳຫູກທຸກຄົນ ເຫັນເບິດເລີຍ. ນີ້ ຖ້າວ່າຝົນຕົກ ນ້ຳອັ່ງນ້ຳຫຍັງຢູ່ແຖວນີ້ ເປັດໄກ່ມັນຈະກິນນ້ຳ ຫາເຫຍື່ອ ຫາອາຫານຂອງມັນນະ. ນັ້ນແຫຼະ ມັນຫາອາຫານຂອງມັນນັ້ນແຫຼະທຸກຄົນເອີຍ. ຕິດກັບຫວຽດນາມ ຕິດກັບຊາຍແດນສາລະວັນ ກໍຍັງຢູ່ໃນກາງໝູ່ບ້ານນະຕອນນີ້. ທາງພຸ້ນກໍຈະມີສຽງເພງຕື່ໆໆຢູ່ທຸກຄົນເອີຍ. ນີ້ແຫຼະ ກອງຟືນກອງໄຟທຸກຄົນເອີຍ. ຮະ ເຂົາເຈົ້າຂີ່ລົດ ອອກໄປເສັ້ນທາງ ອອກໄປເສັ້ນທາງຈຸດນັ້ນແຫຼະ ເຂົາເຈົ້າຂີ່ລົດນະ. ເຂົາເຈົ້າຈະປູກສາລີປູກຫຍັງທຸກຄົນເອີຍ ນີ້ ແຖວນີ້ນະ ເຂົາຈະເຮັດເປັນສວນ ສວນອ້ອມໄວ້ຕິດໆກັບເຮືອນ ແລ້ວເຂົາເຈົ້າປູກສາລີ. ຕອນນີ້ໝາກສາລີກໍກຳລັງເປັນເລີຍ. ເຮືອນຊານລານແປນໝູ່ບ້ານເຂົາເຈົ້ານີ້ມັນກະບໍ່ທຳມະດານະທຸກຄົນເອີຍ. ນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນະ ມັນອາດຈະມີເຮືອນຫຼັງໃຫຍ່ໆ ເຮືອນແປນຫຼັງໃຫຍ່ໆ ອາດຈະເກືອບທຸກຫຼັງຄາເລີຍ. ແຕ່ມັນກໍຂາດບໍ່ໄດ້ ກໍຄືເຂົາເຈົ້າຕຳຫູກນັ້ນແຫຼະ. ນີ້ເອື້ອຍເພິ່ນ ຊົ່ວໂມງນີ້ກໍຍັງເຮັດວຽກຢູ່. ທາງລົດຊິໄປບ່ອນຈຸດນີ້ວະ. ທຸກຄົນເອີຍ ຕອນແລງນະ ຍັງຢູ່ໃນໝູ່ບ້ານທຸກຄົນເອີຍ ເປັນໝູ່ບ້ານຊົນນະບົດອີກໝູ່ບ້ານໜຶ່ງ. ກະຖືວ່າມາຄັ້ງແລກໃນໝູ່ບ້ານນີ້ທຸກຄົນເອີຍນະ. ອັນນີ້ແມ່ນເຂົາເຈົ້າ ຕາມເບິ່ງນະ ເຂົາເຈົ້າຈະປູກຜົນລະປູກໄດ້ນີ້ ເຂົາເຈົ້າຈະເຮັດຮົ້ວໄວ້ ອ້ອມໄວ້ນະ. ທາງພຸ້ນອາດຈະແມ່ນຄອກງົວ ຄອກງົວ ແລ້ວເຂົາເຈົ້າຈະເຮັດຂອງແທ້ຄັກເດ້ທຸກຄົນເອີຍ ຄອກງົວເຂົາເຈົ້າ ຄອກງົວຄອກຄວາຍນີ້ແຫຼະ ຕາມເບິ່ງນະ. ຕອນນີ້ມັນຈະຄ່ຳມືດນະທຸກຄົນເອີຍ. ອັນນີ້ອາດຈະແມ່ນທາງລົງເຊ ເຂົາເຈົ້າວ່າ ທາງລົງເຊ ທາງເຂົາເຈົ້າໄປອາບນ້ຳອາບໃນໃນຍາມຕອນແລງນະ ຕອນແລງ ຫຼືວ່າຕອນເຊົ້າທຸກຄົນເອີຍ. ແຕ່ວ່າໃນລະຫວ່າງທາງນີ້ມັນຈະປົກຄຸມດ້ວຍກົກມະຂາມ ກົກມະຂາມ ໃບມະຂາມນີ້ ມັນຈະຢູ່ແຖວນີ້ທຸກຄົນເອີຍ. ພຸ້ນ ນີ້ຄືທາງລົງເຊເລີຍ ອາດຈະຊົນລະວົນກັບຜັກຫຍ້າແຖວນີ້ນະທຸກຄົນ. ນີ້ຮອຍລົດເຂົາເຈົ້າ ຮອຍລົດຈະຈອດ ຂັບໄປເທິງເຮືອນນັ້ນແຫຼະທຸກຄົນ. ບໍ່ຄວນພາດສາຍຕາກໍຄືກອງຟືນນັ້ນແຫຼະທຸກຄົນນະ. ໂອ້ ທາງພຸ້ນຄືເສັ້ນທາງໂລດ ຈຸດນັ້ນແມ່ນເສັ້ນທາງໂລດທຸກຄົນເອີຍ. ທາງພຸ້ນແມ່ນເຂົາເຈົ້າຕັກນ້ຳຕັກຫຍັງໄດ໋ທຸກຄົນເອີຍ ຊ່ວງຕອນແລງນະ. ຜູ້ ມັນມີຫຼາຍບ່ອນບໍ່ ເຂົາເຈົ້າເອົານ້ຳກິນນ້ຳໃຊ້ນະ ແຕ່ວ່າເຂົາເຈົ້າອາບ ບາງທີນະ ເຂົາເຈົ້າອາບນ້ຳເຊຄືກັນ ເຂົາເຈົ້າອາບນ້ຳເຊຄືກັນເດ້ທຸກຄົນເອີຍ. ນີ້ຄືຫຼາຍທີ່ສຸດກໍຄືກອງຟືນນີ້ແຫຼະທຸກຄົນ. ທາງໃດກໍເຮົາຈະເຫັນກອງຟືນນີ້ແຫຼະ ຫຼາຍສຸດເລີຍໃນໝູ່ບ້ານເຂົາເຈົ້າ. ຕອນນີ້ກໍມັນຈະເລີ່ມຄ່ຳມືດແລ້ວນະທຸກຄົນເອີຍ. ນີ້ ເຂົາເຈົ້າຈະຕາກເຄື່ອງຂອງໄວ້ ເຖິງວ່າຝົນຕົກແຕ່ເຂົາເຈົ້າຈະຕາກນະ ຖ້າວ່າມີລົມມັນອາດຈະເອື້ອນ. ຖ້າວ່າເຂົາເຈົ້າບໍ່ເອົາໄວ້ຢູ່ໃນຕາລາງເຮືອນນະ ເຂົາເຈົ້າເຮັດແບບນີ້ ເຂົາເຈົ້າມາມຸງໄວ້ສຳລັບກອງຟືນ. ໝູ່ບ້ານເຂົາເຈົ້າມີໄມ້ອັນນີ້ຫຼາຍເດ້ ທຸກຫຼັງຄາເຮືອນ ເກືອບທຸກຫຼັງຄາເຮືອນມີໄມ້ອັນນີ້ເບິດທຸກຄົນເອີຍ. ງົວຄວາຍ ງົວມັນຈະຢູ່ສວນງົວນະ ແລ້ວກໍມັນຢູ່ຕາລາງເຮືອນ ຢູ່ແບບບໍ່ປຽກບໍ່ຫຍັງເລີຍ. ໂອ້ ໝູ່ບ້ານເຂົາເຈົ້າມີແຕ່ງົວ ມັນອາດຈະຢູ່ຕາລາງເຮືອນເບິດ ງົວເຂົາເຈົ້າ ເຂົາລ້ຽງຢູ່ຕາລາງເຮືອນເບິດທຸກຄົນເອີຍ. ຕອນນີ້ກໍຄ່ຳມືດຕື່ນຕາແລ້ວນະທຸກຄົນເອີຍ ເກືອບມືດເລີຍ. ໂອ້ ກຳລັງຍ່າງໄປຕາມໝູ່ບ້ານນະ. ອໍ ໂຕ ໝູ່ບ້ານເຂົາເຈົ້າເປັນໝູ່ບ້ານທີ່ອຸດົມສົມບູນ ແລະ ມີເຮືອນຫຼັງໃຫຍ່ໆເບິດເກືອບທຸກຫຼັງຄາເລີຍທຸກຄົນເອີຍ. ໂອ້ ອັນນີ້ເປັນຂີ້ຕົມ. ອັນນີ້ກໍນ້ຳບາດານບໍ່ວ່າຟັງ? ແມ່ນ. ໂອ້ ມັນອຸ່ນນະ ອຸ່ນແລ້ວຊົ່ວໂມງນີ້ ຝົນຕົກ. ເອົາ ລອງເບິ່ງ ນີ້ທຳມະດານີ້. ອັນນີ້ໜ້າຈະເປັນເດືອນປີຜະລິດບໍ່? ຕົວໃດ? ເລກ 1 ເລກ 2 ບໍ່? 2011 ບໍ່? ໂອ້ ແມ່ນ. ຄືງົວເດ້ທຸກຄົນເອີຍ ມັນແມ່ນງົວນະ. ນີ້ກໍງົວ ຢູ່ຕາລາງເຮືອນເລີຍ ງົວຕົວນີ້. ງ່າຍໆ ເຂົາເຈົ້າຜູກງົວຜູກຄວາຍ ຜູກໄວ້ຢູ່ໃນກອງຕາລາງເຮືອນເລີຍ ໂດຍທີ່ເຮົາບໍ່ຕ້ອງໄດ້ເປືອງຊື້ສັງກະສີ ຊື້ອີ່ຫຍັງມາມຸງໃຫ້ງົວນະ. ນີ້ ຜູກໄວ້ແບບນີ້ສະບາຍ ເຂົາເຈົ້າຜູກ. ແຕ່ວ່າເຮືອນເປັນເຮືອນຫຼັງໃຫຍ່ໆ ນະ ກຳລັງປ່ອຍນ້ຳມັນເລີຍ. ງົວກຳລັງປ່ອຍນ້ຳມັນທີ່ເສດໆນະ. ເອົາ ຕອນນີ້ກຳລັງອອກໄປ ນີ້ກໍແມ່ນ. ໂອ້ ໝູ່ບ້ານເຂົາເຈົ້າ ຫຼາຍທີ່ສຸດກໍຄືກອງຟືນນັ້ນແຫຼະທຸກຄົນ ເຫັນຕະຫຼອດເລີຍກອງຟືນ. ພໍ່ເຖົ້າເພິ່ນກຳລັງເຮັດອັນນີ້ນະ ກະເຣຍນະ ພາສາບ່າວເຄວ່າກະເຣຍເດ້ທຸກຄົນເອີຍ. ອໍ ງາມເລີຍ ໂຄດງາມ. ມັນມີຢູ່ຫຼາຍສີເດ້ທຸກຄົນ. ຕອນນີ້ພໍ່ເຖົ້າເພິ່ນກຳລັງແຍ່ໆໆຢູ່ນະ. ອັນນີ້ຄືອຸປະກອນການເຮັດ. ໂອ້ ເຮັດເລີຍ. ແລ້ວໄງກໍຕະເຂົ້າ ເຂົ້າປຶດໆແກດໆ ເມື່ອເດີນ ຕະມາປະເຮືອນ ຕະປະເຮືອນ ມານຳ 80 ມານຳກະປຶດໆ ແສນໜຶ່ງ. ໂອ້ ມາປະໄດ້ ສຳກີເອີຍເຈ້. ມີຢູ່ຫຼາຍສີ ສອງສີ ສາມສີຢູ່ປະສົມກັນ. ອໍ ໂຕ ແຕ່ວ່າສະບາຍນະ ຢູ່ກັບຜິງໄຟໄປເລີຍ ເພາະວ່າອາກາດມັນຈະເຢັນໆ ຝົນຕົກທຸກຄົນເອີຍ. ເຂົາເຈົ້າມາຫຼິ້ນໂທລະສັບເປັນກຸ່ມນະ ເພາະວ່າສັນຍານອິນເຕີເນັດມັນມີຢູ່ສັນຍານບາງບ່ອນ. ຕອນນີ້ຝົນກຳລັງຕົກຢູ່ທຸກຄົນເອີຍ. ກຳລັງຍ່າງ ເພິ່ນພາທ່ຽວຊົມໃນໝູ່ບ້ານ ບ່າວພາງເພິ່ນ. ໄປ ໄປ ໄປ. ໂອ້ ທຸກຄົນ ເຮົາຈະບໍ່ຄ່ອຍເຫັນຜູ້ສາວປານໃດ. ໂອ້ ຝົນກຳລັງຕົກຢູ່ຕອນນີ້ທຸກຄົນເອີຍ ນະ ກໍຍັງຢູ່ໃນໝູ່ບ້ານເລີຍຕອນນີ້. ແລ້ວກໍຊິຫາເບິ່ງຍາກທີ່ສຸດກໍຄືຜູ້ສາວນະ ເພາະວ່າເຂົາເຈົ້າຫຼົບໜີກ້ອງ ເຂົາເຈົ້າເຫັນເຂົາເຈົ້າຫຍັງນະທຸກຄົນເອີຍ ນະ. ສິ່ງທີ່ຫາເບິ່ງຍາກຄືຜູ້ສາວນັ້ນແຫຼະ. ແລ້ວກໍເຮົາຈະເບິ່ງແບບງ່າຍໆ ກໍຄືແບບວ່າ ອັນມີກອງຟືນກອງໄຟອີ່ຫຍັງຕ່າງໆ. ຕອນນີ້ຝົນກໍກຳລັງຕົກລົງມາຢູ່. ຢ່າມັນທຸກຄົນ ເຮົາກຳລັງລຸຍໃຫ້ທຸກຄົນໄດ້ເບິ່ງໄດ້ນະ. ນີ້ແຫຼະ ກຳລັງຍ່າງຕາມທາງຢູ່ກາງໝູ່ບ້ານເລີຍ. ໂອ້ ງົວຄວາຍ ຫຼັກໆກໍຄືຫຼາຍທີ່ສຸດກໍຄືງົວເດ້ ໝູ່ບ້ານເຂົາເຈົ້າທຸກຄົນ. ເຮົາຈະບໍ່ໄດ້ຄວນພາດສາຍຕາເລີຍສຳລັບຄວາຍ. ນີ້ແຫຼະ ເຮົາພັກຈຸດນີ້ແຫຼະນະ ເຮົາຕ້ອງໄດ້ພັກຢູ່ນີ້ ໄດ້ນອນຢູ່ນີ້ນະ ເຮືອນອ້າຍຮຽງ ຫຼືວ່າເຮືອນບ່າວຮຽງ. ເຮົາໄດ້ຂີ່ລົດນະ. ອູ້ ກູໂມດບໍ່? ຜູ້ສາວຂຶ້ນແຕ່ອາບນ້ຳໄດ໋ທຸກຄົນ. ດຽວເຮົາຊິເລາະເບິ່ງນະ ເລາະເບິ່ງໄປທາງພຸ້ນທຸກຄົນ. ສໍ້ໄປທາງ ອຸ້ຍ ໂອເຄ. ຫຼັກໆເລີຍ ນ້ອຍຄົນນະເຂົ້າໃຈໄປກັນ ເພາະເລື່ອງເບິ່ງຕົວເອງ ເບິ່ງປະເລື່ອນ ເບິ່ງເລື່ອງຕາ ເອີ ມັນຍາກເນາະ ຮຽນເປັນຜູ້ຮັບພາລະທັງໝົດເລີຍ ພາລະແບບວ່າມີລະບຽບລຽນນັ້ນລະພໍແລ້ວ ໃຫ້ດູຍາກ ແກດ ແກດ ຄືກັນນີ້ກໍຈະສ້າງສຳພັນ ຍົກຕົວຢ່າງໂຮງງານຈິກກະດົງ ແຕ່ອັນກໍໄດ້ແອມ ແອມ ກໍພໍລົງຕະຫຼອດ ມັນເລັກແຕ່ເດີ ຕັ້ງຕົວທາງດຽວຕົວເດີ ພາລະທັງໝົດ ເຈົ້າໂຕຕ້ອງໄລ່ຢູ່ຫັ້ນ. ໂອ້ ອັນນີ້ຄືຂົວຈົມຫ້ວຍດ່ານນະ. ໂອ້ ປາຍກະຂົວຈົມຫ້ວຍດ່ານທຸກຄົນເອີຍ. ມາຮອດແລ້ວບາດນີ້ ໂອ້ ທຸກຄົນເອີຍ ມາຮອດນີ້ ເຮົາຈະບໍ່ໄດ້ເຫັນໃຜເລີຍນະ. ຫວັງວ່າຊິໄດ້ເຫັນຜູ້ສາວແລ້ວທຸກຄົນ. ເອົາ ກັບໄປໝູ່ບ້ານຄືນບາດນີ້ທຸກຄົນເອີຍ. ຝົນກຳລັງຕົກຢູ່ຕອນນີ້ ເອີຍ ທຸກຄົນເອີຍ. ໄປ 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 ນີ້ແຫຼະ ທາງລົງຫ້ວຍນະ ລົງຫ້ວຍ ຫຼືວ່າບ່ອນທ່ານ້ຳເຂົາເຈົ້າໄດ້ອາບນ້ຳອາບຫຍັງນີ້ແຫຼະ. ຕອນນີ້ກຳລັງກັບຄືນໝູ່ບ້ານນະ ວິດີໂອນີ້ທຸກຄົນເອີຍ. ຝົນກຳລັງຕົກຢູ່ ເຮົາກໍລຸຍຝົນນະ. ທ່ຽວຊົມໃນໝູ່ບ້ານຕ້ອງໄດ້ລຸຍຝົນລຸຍຫຍັງແດ່. ນັ່ງກຳເປີງຢູ່ ນັ່ງກໍອອດຢູ່ ຕ້ອງເບິ່ງຕ້ອງທົນເດີ. ແຫຼະ. ເຮົາຕ້ອງໄດ້ຂີ່ລົດວົນໄປວົນມາແຖວນີ້ແຫຼະທຸກຄົນ. ກັບມາເຮືອນ ເຮົາຕ້ອງໄດ້ພັກຜ່ອນຢູ່ເຮືອນອ້າຍຮຽງເພິ່ນນະທຸກຄົນ ປູເພິ່ນນະ.